ບາຍດີ ສະບາຍດີນັກສຶກສາທຸກໆຄົນເນາະ. ກັບມາຄືເກົ່າເຊັ່ນເຄີຍ ສຳລັບບົດຮຽນກ່ຽວກັບໂປຣແກຣມ Adobe Illustrator ເນາະ. ກັບມາໃນມື້ນີ້ຈະເປັນບົດຮຽນ EP ທີ 2 ຫຼືວ່າບົດທີ 2 ເນາະ ທີ່ວ່າດ້ວຍເລື່ອງຂອງການແນະນຳບັນດາໜ້າຕ່າງ ຫຼືວ່າທູນຕ່າງໆທີ່ມີຢູ່ໃນໂປຣແກຣມ Adobe Illustrator ເນາະ, ເຊິ່ງອາຈານຈະແບ່ງໜ້າຕ່າງທັງເບິດ ຫຼືວ່າແຖບທັງເບິດຂອງໂປຣແກຣມນີ້ອອກເປັນຢູ່ຫົກສ່ວນດ້ວຍກັນເນາະ, ຫົກສ່ວນດ້ວຍກັນ ໂດຍເລີ່ມຈາກສ່ວນເທິງສຸດຈະເອີ້ນວ່າເປັນເມນູບາເນາະ, ເຊິ່ງຈະມີຢູ່ດ້ວຍກັນເກົ້າເມນູຫຼັກເນາະ. ຖ້າເຮົາຈະນັບເລີ່ມຈາກເມນູໄຟລ໌ໄປຈົນຮອດເມນູເຮລເນາະ, ມີຢູ່ເກົ້າເມນູຫຼັກໆ ເຊິ່ງແຕ່ລະເມນູກໍຈະມີເມນູຍ່ອຍໆ ທີ່ມີຂີດຄວາມສາມາດທີ່ແຕກຕ່າງກັນເນາະ. ຍົກຕົວຢ່າງເມນູໄຟລ໌ ເວລາເຮົາຢາກສ້າງໄຟລ໌ໃໝ່ ຢາກເປີດໄຟລ໌ນັ້ນນີ້ເນາະ ຫຼືວ່າການບັນທຶກ ກໍແມ່ນສາມາດທີ່ຈະເຂົ້າມາທີ່ເມນູໄຟລ໌ໄດ້. ນອກຈາກນັ້ນກໍຈະມີເມນູອີດິດ ທີ່ເຮົາສາມາດກັອບປີ້ວາງ ຫຼືວ່າປ່ຽນເປັນໂໝດຂອງ PDF Preset ເນາະ. ແລະ ອີກຕົວໜຶ່ງກໍຄືຈະເປັນພວກອອບເຈັກເນາະ, ເຮົາສາມາດທີ່ຈະປາດຮູບພາບ ຫຼືວ່າຊອຍຮູບພາບເນາະ ອອກເປັນສ່ວນໆ ຫຼືວ່າການກຳນົດແພັດເທີນໃຫ້ກັບລວດລາຍຕ່າງໆເນາະ, ສາມາດທີ່ຈະໃຊ້ເມນູອອບເຈັກນີ້ໄດ້. ນອກຈາກນັ້ນກໍຈະມີເມນູສຳຄັນໆເນາະ, ບໍ່ວ່າຈະເປັນຕົວເອັບເຟັກທີ່ສາມາດໃສ່ເອັບເຟັກໃຫ້ກັບຮູບພາບ ຫຼື ອອບເຈັກຕ່າງໆຂອງເຮົາໄດ້, ບໍ່ວ່າຈະເປັນການໃສ່ເງົາ, ການໃສ່ຂອບເນາະ, ການໃສ່ແສງອໍຣາແບບອິນເນີ ເອົາເທີ ຫຍັງຕ່າງໆແບບນີ້ເນາະ. ແລ້ວກໍຈະມີສ່ວນຂອງວິວ ທີ່ເປັນເມນູທີ່ໃຊ້ໃນການປັບມຸມມອງຂອງການເບິ່ງໂປຣແກຣມເນາະ. ຄືຕົວຢ່າງ EP ກ່ອນໜ້ານີ້ ອາຈານໄດ້ແນະນຳກ່ຽວກັບການເພີ່ມຣູເລີ ຫຼືວ່າແຖບທີ່ເປັນຕົວວັດແທກ ເປັນຄ້າຍໆໄມ້ບັນທັດເນາະ ຂຶ້ນມາໃຫ້ສະແດງຜົນ ແລ້ວກະເຮົາສາມາດປຽບທຽບຂະໜາດຂອງອາດບອດເຮົາໄດ້ເນາະ ຢູ່ໃນເມນູວິວນີ້. ແລະ ທີ່ສຳຄັນທີ່ສຸດໃນກຸ່ມຂອງເມນູບາທັງເກົ້າເມນູນີ້ ກໍຈະເປັນໂຕວິນໂດເນາະ ທີ່ເຮົາຈະໄດ້ໃຊ້ຕະຫຼອດ ແລ້ວກໍເຂົ້າມາ ເອີ້ນວ່າຕັ້ງຄ່າຢູ່ໃນນີ້ເນາະ ເປັນປະຈຳວ່າຊັ້ນເຖາະໄປ. ຖ້າເກີດວ່າມີສ່ວນໃດສ່ວນໜຶ່ງ ບໍ່ວ່າຈະເປັນໂຕຄອນໂທຣນບໍ ໂຕທູນບາບໍ ໂຕອາດບອດບໍ ຫຼືອີ່ຫຍັງກໍແລ້ວແຕ່ທີ່ມັນຫາຍໄປເນາະ, ເຮົາສາມາດທີ່ຈະເຂົ້າມາເຊັກບັອກ ຫຼືວ່າເລືອກເອົາຢູ່ໃນສ່ວນຂອງເມນູວິນໂດນີ້ໄດ້ເນາະ. ຍົກຕົວຢ່າງ ຄືເຮົາບໍ່ເຫັນໂຕຄອນໂທຣນເນາະ, ຖືວ່າມັນຖືກຕິກຫາຍອອກໄປ, ໂຕຄອນໂທຣນບາຂອງເຮົານີ້ເນາະ ຫຼືວ່າຄອນໂທຣນພາແນວເຮົານີ້ຫາຍໄປ, ແມ່ນເຮົາຈະເຂົ້າໄປທີ່ວິນໂດ ແລ້ວກໍເລືອກທີ່ຄອນໂທຣນເນາະ, ຕິກເຊັກບັອກເອົາ, ມັນຈະຂຶ້ນໂຕຄອນໂທຣນບານີ້ ຫຼືວ່າຄອນໂທຣນພາແນວໂຕນີ້ນີ້ຂຶ້ນມາເນາະ. ອັນນັ້ນເປັນສ່ວນທີໜຶ່ງ. ບາດນີ້ສ່ວນທີສອງກໍຄືຈະເປັນສ່ວນຂອງຄອນໂທຣນພາແນວເນາະ, ເປັນສ່ວນທີ່ໃຊ້ໃນການຄວບຄຸມ ຫຼືເອີ້ນວ່າເປັນການແຕ່ງຄ່າເພີ່ມເນາະ, ເປັນການກຳນົດຄ່າເພີ່ມເຕີມວ່າຊັ້ນເຖາະ, ເປັນລາຍລະອຽດ ເປັນດີເທວ. ຍົກຕົວຢ່າງ ເວລາເຮົາແຕ້ມເສັ້ນເນາະ, ເຮົາໃຊ້ເຄື່ອງມືເພັນທູນມາແຕ້ມ, ເຮົາຢາກກຳນົດໃຫ້ມັນເປັນເສັ້ນຂະໜາດເທົ່າໃດ, ສີໃດ, ຮູບແບບໃດເນາະ, ເຂັມຈາງຫຍັງຕ່າງໆ, ເຮົາສາມາດທີ່ຈະກຳນົດສະໄຕລ໌, ກຳນົດຂະໜາດ, ກຳນົດສີສັນໄດ້ຢູ່ໃນສ່ວນຂອງຄອນໂທຣນພາແນວນີ້ເນາະ. ອັນນັ້ນເປັນສ່ວນທີສອງ. ສ່ວນຕໍ່ມາຈະເປັນສ່ວນທີສາມ ເອີ້ນວ່າສ່ວນຂອງທູນບັອກ ເປັນກ່ອງເຄື່ອງມືເນາະ. ຢູ່ໃນສ່ວນຂອງທູນບັອກນີ້ກໍຈະແບ່ງອອກເປັນຢູ່ເຈັດກຸ່ມຫຼັກໆດ້ວຍກັນເນາະ. ອາຈານຈະແບ່ງມັນອອກເປັນເຈັດກຸ່ມເນາະ ເພື່ອໃຫ້ເຂົ້າໃຈງ່າຍວ່າຊັ້ນເຖາະໄປ. ແຫຼ່ງຂໍ້ມູນອື່ນ ຫຼືວ່າເວັບໄຊອື່ນໆ ອາດຈະບອກວ່າເປັນແປດ ເປັນເກົ້າຫຍັງຕ່າງ, ແຕ່ວ່າອາຈານສ່ວນໂຕເອງເນາະ ອາຈານຈະແບ່ງເປັນເຈັດກຸ່ມຫຼັກໆ ໂດຍເລີ່ມຈາກກຸ່ມຂອງ Selection Tool ເນາະ, ເອົາໄວ້ເລືອກ ເອົາໄວ້ປັບຮູບແບບເນາະ ຂະໜາດຕ່າງໆຂອງອອບເຈັກ ແລະກະຮູບພາບຫັ້ນເນາະ, ເປັນສ່ວນທີໜຶ່ງຂອງທູນບັອກເນາະ. ສ່ວນຕົວທີສອງກໍຈະເປັນກຸ່ມຂອງເພັນທູນ ໃຊ້ໃນການແຕ້ມ, ການບິດ, ການດັດອອບເຈັກເນາະ. ນອກຈາກການແຕ້ມແລ້ວກໍຈະມີການຂຽນຕົວໜັງສື, ການແຕ້ມເສັ້ນ, ການແຕ້ມຮູບສີ່ແຈສາມແຈ, ຮູບດອກຈັນ, ຮູບຄາງໝູ, ຮູບຫຍັງຕ່າງໆເນາະ, ຈະແມ່ນຢູ່ໃນສ່ວນຂອງກຸ່ມທີ່ເປັນເພັນທູນນີ້ເນາະ, ເປັນໃຊ້ໃນການແຕ້ມວ່າຊັ້ນເຖາະໄປ. ຕໍ່ມາກໍຈະເປັນກຸ່ມຂອງການໂຣເທດເນາະ, ການໝູນອອບເຈັກ ແລ້ວກະການແຕ້ມຮູບແບບສາມມິຕິ ກໍຫຍັງຕ່າງແບບນີ້ເນາະ. ເວລາເຮົາແຕ້ມເຮືອນ, ແຕ້ມກ່ອງ, ແຕ້ມອອບເຈັກໃດກໍແລ້ວແຕ່ທີ່ມັນມີແກນ X ແກນ Y ແກນ Z ຫຍັງພວກນີ້ນະເນາະ, ເຮົາຈະໃຊ້ກຸ່ມເຄື່ອງມືນີ້ວ່າຊັ້ນເຖາະໄປ. ແລະຕໍ່ມາກໍຈະເປັນກຸ່ມເຄື່ອງມືທີ່ໃຊ້ໃນການໄລ່ສີເນາະ. ການໄລ່ສີກໍຈະມີການໄລ່ສີແບບ Gradient ເນາະ, ການໄລ່ສີແບບ Match Tool ທີ່ເປັນການໄລ່ສີຂັ້ນສູງຫັ້ນເນາະ. ອັນຕໍ່ມາເນາະ ກໍຈະເປັນກຸ່ມເຄື່ອງມືທີ່ໃຊ້ໃນການ ເອີ້ນວ່າສີດສະເປຣເນາະ, ຊື່ມັນຈະເປັນ Symbol Sprayer Tool. ໂຕນີ້ ເຄື່ອງມືນີ້ຈະໄປກ່ຽວພັນກັບໂຕຊິມໂບນທີ່ເຮົາຈະໄດ້ຮຽນໃນ EP ຕໍ່ໆໄປເນາະ, ເປັນສັນຍະລັກພິເສດ. ເວລາເຮົາດຶງສັນຍະລັກ ຫຼືວ່າຊິມໂບນໂຕໃດໂຕໜຶ່ງມານະ, ເຮົາສາມາດທີ່ຈະ copy object ນັ້ນໆນະ ດ້ວຍການໃຊ້ເຄື່ອງມື Sprayer Tool ນີ້ເນາະ. ແລະ ຕໍ່ມາເນາະ ເປັນກຸ່ມເຄື່ອງມືທີຫົກ. ກຸ່ມເຄື່ອງມືນີ້ຈະເປັນເຄື່ອງມືທີ່ໃຊ້ໃນການຕັດຊອຍ ຫຼືວ່າສະໄລຮູບພາບ ຫຼື object ອອກເປັນສ່ວນໆເນາະ. ນອກຈາກການຕັດຊອຍແລ້ວ ກໍຈະມີການຊູມເຂົ້າຊູມອອກເນາະ, ການດຶງຮູບຫຍັງຕ່າງ ແມ່ນຈະຢູ່ໃນກຸ່ມເຄື່ອງມືທີຫົກນີ້ເນາະ. ສຸດທ້າຍເນາະ ກຸ່ມເຄື່ອງມືທີເຈັດ ອັນນີ້ອາຈານຈະລວມເປັນອັນໜຶ່ງອັນດຽວກັນເລີຍເດີ້. ມັນຈະເປັນກຸ່ມເຄື່ອງມືທີ່ເວົ້າດ້ວຍເລື່ອງຂອງການຈັດການສີເນາະ, ບໍ່ວ່າຈະເປັນການໃສ່ສີລ້ວນ ຫຼືວ່າການໄລ່ສີ ແມ່ນເຮົາຈະສາມາດກຳນົດໄດ້ຢູ່ໃນນີ້ເນາະ, ທັງສີທີ່ເປັນສີພື້ນ ແລະກະສີຂອງເສັ້ນ stroke ແລະ fill ເນາະ, ສາມາດທີ່ຈະກຳນົດວ່າຈະສະແດງຜົນສີ ຫຼືບໍ່ສະແດງຜົນສີເນາະ. ອັນນີ້ແມ່ນຄ່າວໆສຳລັບກຸ່ມທີສາມເນາະ ຂອງໜ້າຕ່າງໂປຣແກຣມ Adobe Illustrator ນີ້ ເປັນກຸ່ມທີ່ຊື່ວ່າ Toolbox ເນາະ. ຕໍ່ມາເປັນກຸ່ມທີສີ່ ເອີ້ນວ່າເປັນກຸ່ມ Artboard ເນາະ, ເປັນພື້ນທີ່ສີຂາວທີ່ອ້ອມຮອບຢູ່ນີ້ແຫຼະເນາະ, ເປັນພື້ນທີ່ຂອງການເຮັດວຽກຂອງເຮົາວ່າຊັ້ນເຖາະໄປ ຫຼືເວົ້າໃຫ້ເຂົ້າໃຈງ່າຍໆ ກໍຄືຈະເປັນແຜ່ນເຈ້ຍ ເປັນໜ້າເຈ້ຍແຫຼະ. ເຮົາ insert ມາອັນດຽວ, ເຮົາຕັ້ງຄ່າມາອັນດຽວກໍຈະມີອັນດຽວເນາະ, ເຮົາຕັ້ງຄ່າມາ 10 ອັນກໍຈະມີ 10 Artboard ຫຼືວ່າ 10 ແຜ່ນເຈ້ຍເນາະ, ຂຶ້ນກັບການຕັ້ງຄ່າຂອງເຮົາວ່າຊັ້ນເຖາະໄປ. ອັນນີ້ແມ່ນສ່ວນທີສີ່ເນາະ. ແລະ ສ່ວນທີຫ້າຈະເປັນສ່ວນທີ່ເອີ້ນວ່າ panel ອື່ນໆ ຫຼື other panels ເນາະ. ສ່ວນນີ້ຈະເປັນສ່ວນທີ່ຕິດພັນກັນກັບເມນູທີ່ຊື່ວ່າ Window ເນາະ. ຍົກຕົວຢ່າງຄືເຮົາເອີ້ນ panel color ຂຶ້ນມາເນາະ ຫຼືວ່າເອີ້ນ panel gradient ຂຶ້ນມາຊີ້ນະເນາະ, ມັນຈະເປັນແຖບສະແດງລາຍລະອຽດຂອງເມນູນັ້ນໆເນາະ ຫຼືວ່າ panel ນັ້ນໆຂຶ້ນມາດ້ານຂ້າງ. ໂດຍທົ່ວໄປຈະຂຶ້ນມາທີ່ດ້ານຂ້າງຂວາເນາະ, ເຊິ່ງເຮົາສາມາດທີ່ຈະຫຍັບຍ້າຍ ຫຼືວ່າດັດປັບຈັດສັນໃຫ້ມັນຢູ່ໃນຕຳແໜ່ງທີ່ເຮົາຕ້ອງການໄດ້. ອັນນີ້ເອີ້ນວ່າເປັນສ່ວນທີຫ້າເນາະ, ເອີ້ນວ່າເປັນ other panels ຫຼືວ່າ panel ອື່ນໆເນາະ. ສ່ວນສຸດທ້າຍກໍຈະເປັນສ່ວນທີ່ເອີ້ນວ່າ sketch ເນາະ, ເປັນສ່ວນ sketch area ຫຼືວ່າເປັນສ່ວນທີ່ເຮົາສາມາດກະກຽມເນາະ, ບໍ່ວ່າຈະເປັນ ສົມມຸດວ່າເຮົາບໍ່ຖະໜັດທີ່ຈະໄປຂຽນຕົວໜັງສືຢູ່ໃນ Artboard ເລີຍ, ເຮົາສາມາດທີ່ຈະຂຽນຢູ່ນອກກ່ອນເນາະ, ທຳການປັບແຕ່ງນັ້ນນີ້ ແລ້ວເຮົາຈຶ່ງດຶງເຂົ້າໄປໃນ Artboard ຂອງເຮົາ. ຫຼືວ່າບາງຄັ້ງເຮົາ insert ຮູບພາບເຂົ້າມາຊີ້ນະ, ເຮົາສາມາດທີ່ຈະມາທຳການປັບດັດ ຫຍໍ້ຂະຫຍາຍ ຫຼືວ່າຕັດແກ້ຫຍັງຕ່າງຢູ່ນອກນີ້ກ່ອນ ແລ້ວຈຶ່ງເອົາເຂົ້າໄປປະກອບຢູ່ໃນ Artboard ບາດດຽວເນາະ, ເປັນໄຟລ໌ທີ່ສົມບູນແບບບາດດຽວເນາະ. ເວົ້າງ່າຍໆວ່າພື້ນທີ່ບ່ອນນີ້ນະ ເປັນບ່ອນກະກຽມກ່ອນການເຮັດວຽກວ່າຊັ້ນເຖາະໄປເນາະ. ເອີ້ນວ່າ ຄັນແມ່ນຊິແລ່ນກໍແມ່ນກຽມຊິແລ່ນຫັ້ນນະ ຢູ່ບ່ອນນີ້ຫັ້ນນະເນາະ, ເປັນບ່ອນຈຸດກຳເນີດ ເອີ້ນວ່າຈັ່ງໃດ ຈຸດສະຕາດເນາະ ກ່ອນການແລ່ນຫັ້ນ ເວົ້າງ່າຍໆເນາະ ປະມານນັ້ນ. ອັນນີ້ແມ່ນອາຈານໄດ້ນຳສະເໜີທັງຫົກພາກສ່ວນເນາະ ຂອງໜ້າຕ່າງໂປຣແກຣມ Adobe Illustrator. ຫວັງວ່ານັກສຶກສາທຸກຄົນຈະຟັງທັນ ແລະ ມີຄວາມເຂົ້າໃຈໃນເນື້ອຫາຕ່າງໆ ທີ່ອາຈານນຳມາສະເໜີເນາະ. ມີບາງຢ່າງອາຈານອາດຈະບໍ່ໄດ້ລົງເລິກລາຍລະອຽດ ເພາະວ່າດ້ວຍເລື່ອງຂອງເວລາທີ່ຈຳກັດເນາະ, ມີແຕ່ວ່າເວລາທີ່ເຮົາຮຽນຢູ່ໃນຫ້ອງ ແລ້ວອາຈານຈະອະທິບາຍໃຫ້ຟັງອີກຕື່ມ ຫຼືວ່າຕອບຄຳຖາມຂໍ້ສົງໄສຂອງທຸກຄົນທີ່ມີຄວາມສົງໄສເນາະ. ສາມາດທີ່ຈະສອບຖາມເຂົ້າມາທາງ inbox ຫຼືວ່າຂຽນຄອມເມັນທີ່ຊ່ອງຂອງອາຈານນີ້ໄດ້ເນາະ ຖ້າຍັງມີສ່ວນໃດທີ່ບໍ່ເຂົ້າໃຈ. ມື້ນີ້ເອົາສ່ຳນີ້ກ່ອນ ສຳລັບ EP ທີ 2 ວ່າດ້ວຍເລື່ອງຂອງໜ້າຕ່າງໂປຣແກຣມ Adobe Illustrator ເນາະ. ພົບກັນໃໝ່ EP ທີ 3 ເນາະ. ຂອບໃຈສຳລັບການຕິດຕາມຮັບຊົມຮັບຟັງ. ຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອທຸກຄົນຈະບໍ່ໄດ້ພາດຄລິບດີໆຈາກຊ່ອງ CEO Training Center Laos ຂອງພວກເຮົາເນາະ. ມື້ນີ້ຂໍກ່າວຄຳວ່າສະບາຍດີ ຂອບໃຈ.